ໃສ່ເລກບາໂຄດໃນໃບບິນເຮັດແບບໃດ ເຮົາມາເບິ່ງກັນເລີຍເນາະ. ໂຕນີ້ເຮົາຕ້ອງໝັ້ນໃຈວ່າສິນຄ້າທີ່ເຮົາຈະຂາຍຫັ້ນມັນມີບາໂຄດເນາະ. ໂຕນີ້ມາກວດເຊັກກ່ອນເນາະ ທີ່ສິນຄ້າຂອງເຮົາ. ໂຕນີ້ຈະມາລອງຍົກຕົວຢ່າງສິນຄ້າໂຕນີ້ເນາະ ມີບາໂຄດຮຽບຮ້ອຍແລ້ວ. ວິທີການຈັດສະແດງບາໂຄດໃນໃບບິນເນາະ ເຮົາມາທີ່ຕັ້ງຄ່າ ໂຕນີ້ເນາະ ຈະຢູ່ທີ່ຕັ້ງຄ່າໃບບິນ ເລືອກເປີດໂຕນີ້ ໃສ່ບາໂຄດໃນໃບບິນ. ຫຼັງຈາກນັ້ນກົດບັນທຶກ. ຫຼັງຈາກນັ້ນເຮົາມາທຳການຂາຍລອງເບິ່ງເນາະ. ເຮົາຂາຍສິນຄ້າໂຕນີ້ ແລ້ວກະໂຕນີ້ນຳກະໄດ້ເນາະ ສອງຢ່າງ. ຫຼັງຈາກນັ້ນກົດຊຳລະເງິນເນາະ ເລືອກປະເພດຮັບເງິນຄືເກົ່າ. ມັນກໍຈະມີບາໂຄດຢູ່ນຳໃບບິນໃຫ້ແບບນີ້. ສຳລັບບາງຮ້ານທີ່ຕ້ອງການສະແດງໂຄດສິນຄ້າໂຕເອງເນາະ ເພື່ອໃຫ້ຮູ້ວ່າລະຫັດສິນຄ້າໂຕນີ້ມັນແມ່ນອີ່ຫຍັງເນາະ ເຮົາກວດສອບກໍຈະງ່າຍຂຶ້ນຕື່ມ. ໂຕນີ້ທ່ານສາມາດປິດໄວ້ກໍໄດ້ ສົມມຸດທ່ານບໍ່ຕ້ອງການເນາະ ເຂົ້າມາຕັ້ງຄ່າຄືເກົ່າ. ບັດນີ້ເຮົາປິດໄວ້ ກົດບັນທຶກເນາະ. ເຮົາກັບມາເບິ່ງທີ່ການຂາຍລ່າສຸດຂອງເຮົາ ມັນກໍຈະມີແຕ່ຊື່ສິນຄ້າອອກໄປແບບເກົ່າແບບນີ້ເນາະ. ໂຕນີ້ທ່ານໃດສະດວກແບບໃດກໍສາມາດປັບແຕ່ງໄດ້ດ້ວຍຕົວເອງໄດ້ເລີຍ.